ສະບາຍດີເດີອ້າຍຕູນ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ຫຼືຢູ່ໃນບ້ານກະສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ ຍິນດີຕ້ອນຮັບຊ່ອງບ່າວຕູນ ເດີ. ບໍ່ໜັກບໍ່ເດີມ? ໜັກ ແຮງຕອນນັ້ນແບກມັນເປັນສອບ ສອບໃຫຍ່ໆ. ຈັກກິໂລຈຶ່ງຮອດບ້ານ? ຍັງ 300 ກິໂລ. 300 ໂອ້ ພີ່ນ້ອງເອີຍ ຍັງ 300 ກິໂລ ປາດໂທ້ 300 ກິໂລ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ຫຼືຕ່າງປະເທດ ພີ່ນ້ອງເອີຍ ບ່າວຕູນວ່າກຳລັງຊິໄປບ້ານນ້ອງສາລີເນາະ ພີ່ນ້ອງເອີຍ. ແຕ່ວ່າເລື່ອງທີ່ບໍ່ຄາດຄິດພີ່ນ້ອງ ມາເຈີນ້ອງເດີມພີ່ນ້ອງ ມາແຕ່ສວນພີ່ນ້ອງເອີຍ ມານ້ອງເດີມ. ພໍດີບ່າວຕູນຂີ່ລົດມາກະພໍດີທັນນ້ອງເດີມ ຂີ່ລົດຕຸກຕອກພີ່ນ້ອງເອີຍ ມາແຕ່ສວນກັບເອື້ອຍກັບຫຼານບໍ ເຫັນນ້ອງເດີມເນາະ ມາແຕ່ສວນພີ່ນ້ອງເອີຍ. ໂອເຄ ໄປ ຕອນນີ້ນະ ບ່າວຕູນໄດ້ຢຸດລົດໄວ້ແລ້ວ ລົດນ້ອງເດີມເນາະ ກະຊິຂີ່ນຳນ້ອງເດີມເລີຍ ຊິເມືອແລ້ວຊິຖາມນ້ອງເດີມວ່າໄປໃສມາ ເພາະວ່າ FC ກະຄິດຮອດພີ່ນ້ອງເອີຍ. ໄປ ໄປຫານ້ອງເດີມເລີຍ ໄປເນາະ. ຕອນນີ້ກະຢູ່ບ້ານດອນຊາພີ່ນ້ອງເອີຍ ນີ້ກະຊິໄປຫານ້ອງເດີມເລີຍພີ່ນ້ອງເນາະ. ສະບາຍດີ ເອົາ ແປັບໆ ທັກທາຍ FC ວ່າຄິດຮອດ ຄິດຮອດ FC ຄືກັນ. ແມ່ນບໍ່? ໂດຍ ສະບາຍດີອີກຄັ້ງເດີ. ສະບາຍດີເດີອ້າຍຕູນ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ຫຼືຢູ່ໃນບ້ານກະສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ ຍິນດີຕ້ອນຮັບຊ່ອງບ່າວຕູນ. ໂດຍ ໂອເຄ ມາແຕ່ໃສນີ້? ໂອເຄ ຊິຂີ່ລົດເມືອເລີຍ ກຳລັງເມືອບ້ານຕະວ່ານີ້. ໂດຍ ໂອເຄ ໄປ ເມືອ ໄປເລີຍ. ມາແຕ່ໃສນີ້? ມາແຕ່ສວນ ໄປປູກກາເຟ. ສວນຢູ່ໃສ? ຢູ່ຫ້ວຍດຳ ສວນເອື້ອຍອ້າຍ. ໂອ້ ເນາະ ເນາະ ໜ້ອຍດຽວ. ສຽງກະບໍ່ຢາກໄດ້ຍິນປານໃດເດີພີ່ນ້ອງ ເພາະວ່າຂີ່ລົດຢູ່. ເປັນເລື່ອງທີ່ບໍ່ຄາດຄິດ ມາເຈີຄົນດັງລະຫວ່າງທາງພີ່ນ້ອງເອີຍ. FC ວ່າຄິດຮອດ ຄິດຮອດ FC ບໍ່? ຄິດຮອດຄືກັນ ພີ່ນ້ອງເອີຍເນາະ. ເນາະ ຄົນພີ່ນ້ອງ ປະມານສີ່ຄົນ. ແມ່ນຫຍັງແດ່ຢູ່ນີ້? ໝາກໂຕນີ້. ໝາກຫຍັງນີ້? ບໍ່ຮູ້ພາສາລາວ. ໝາກອາປານລະວ່ານີ້ ແມ່ນບໍ່? ຮະ? ໂດຍ ໝາກປານ. ບໍ່ແມ່ນໝາກອາປານເຫລອ? ຊິເຮັດຫຍັງແດ່? ຊິມາຖິ້ມ. ຖິ້ມໃສ? ຢູ່ນ້ຳ. ເອົາ ຄືວ່າຈັ່ງຊັ້ນ? ຖິ້ມຢູ່ນ້ຳ ມັນຕາຍ. ຄັນຖິ້ມເຂດນີ້ເປັນໃດ? ບໍ່ຮູ້ຄືກັນ ຢູ່ໃສ ເອື້ອຍພີ່ອ້າຍບອກໃຫ້ຖິ້ມ ຖິ້ມຢູ່ຫັ້ນ. ເຮັດນີ້ເຂົາໃຫ້. ອໍ ເຂດພຸ້ນບໍ່ມີນ້ຳບໍ່? ສວນຢູ່ໃສນີ້ ສວນນ້ອງເດີມ? ໃກ້ໆ ໃກ້ໆບ້ານຈັດສັນ. ໃກ້ໆບ້ານຈັດສັນ. ໂດຍ. ຄືບໍ່ແວ່ເຮືອນອ້າຍແດ່ ອ້າຍຢູ່ເບິດມື້ຢູ່ບ້ານ ແຕ່ວ່າຝົນຕົກເດ້ມື້ນີ້. ບໍ່ກ້າ ຢ້ານລົບກວນອ້າຍຄາວຽກ. ໂອ້ໂຫ ລົບກວນ ໄປທຸກມື້ບໍ່ນີ້? ບໍ່ ກຳລັງມື້ນີ້ ເພາະວ່ານ້ອງເດີມກັບປ້າໄປເຮັດວຽກຂອງນ້ອງເດີມກັບປ້າ ມີແຕ່ມື້ນີ້ໄປຊ່ວຍເອື້ອຍກັບພີ່ອ້າຍໄປປູກກາເຟ. ພີ່ນ້ອງເອີຍເນາະ ດຸ ບໍ່ແປກດອກ ດຽວນີ້ນ້ອງເດີມນີ້ດຳ ບໍ່ໄດ້ດຳ ດຳແຮງເລີຍ. ໄປເຮັດຫຍັງມາຄືດຳ? ດຳກໍບໍ່ແປກ ເພາະວ່າຕາກແດດຕາກຝົນ. ຄັນມີແຕ່ຕາກຝົນນີ້ຊິຂາວເດ້ ດຽວຕາກແດດເນາະ. ໂດຍ. ຕອນແລກບ່າວຕູນບໍ່ໄດ້ຈື່ເດ້ ຂີ່ລົດ ເອົ້າ ຜູ້ໃດ ບໍ່ໄດ້ເຫັນຍິ້ມ ເອົ້າ ນ້ອງເດີມ. ໂອ້ ເນາະ ພີ່ນ້ອງເອີຍ ພໍດີທາງບ່າວຕູນກັບ FC ວ່າຄິດຮອດ ຄິດຮອດ ບ່າວຕູນກໍບໍ່ກ້າຈະໄປຫາ ເພາະວ່າບ່າວຕູນບໍ່ມີຫຍັງ. ບໍ່ມີຫຍັງກໍມາຫາໄດ້. ບໍ່ ບໍ່ມີຫຍັງຊິໄປຕ້ອນນ້ອງ ພີ່ນ້ອງເອີຍ. ດີໃຈລະທີ່ທີມງານມາຫາ ດີໃຈແຮງ. ເອົາ ເວລາເວົ້ານ້ອງຈັບຕົວນີ້ຈັ່ງຊີ້ເດີ ໃຫ້ FC ເພິ່ນໄດ້ຍິນ. ຈັບໄມກໍໄດ້ ຈັບເວົ້າຈັ່ງຊີ້ເລີຍ ໃຫ້ເພິ່ນໄດ້ຍິນ. ນັ້ນໆ ຈັບຈັ່ງຊີ້ເລີຍເດີ. ນີ້ໆ ຄິດຮອດກັນບໍ່? ຄິດຮອດ ຄິດຮອດເບິດທຸກຄົນ. ເມື່ອຍບໍ່ເຮັດວຽກ? ຮະ? ເຮັດວຽກເມື່ອຍບໍ່? ເມື່ອຍ ແຕ່ວ່າເຫັນທີມງານມາຫາເຊົາເມື່ອຍເລີຍ. ເອົາດີໆ ໂຕນີ້ເວົ້າຄວາມຈິງແມ້. ເຫັນທີມງານແລ້ວວ່າເຊົາເມື່ອຍ. ອີ່ຫຼີ. ຄິດຮອດບໍ່ ບ່າວເຈັບ? ຄິດຮອດ. ເວົ້າອີ່ຫຼີ? ອີ່ຫຼີ. ຄັນມີຫຍັງຢາກບອກບ່າວເຈັບ ບອກແດ່. ມີແຕ່ວ່າຄິດຮອດ. ເວົ້າອີ່ຫຼີ ຄິດຮອດບ່າວເຈັບບໍ່? ຄິດຮອດ ດົນລະອ້າຍເຈັບບໍ່ມາຫາ ຢາກໃຫ້ອ້າຍເຈັບມາຫາ. ໂອ້ຍ ນ້ອງເອີຍເນາະ ບ່າວເຈັບເພິ່ນຄາວຽກ. ໂດຍ. ຕິດຕາມຢູ່ບໍ່ຊ່ອງລາວ? ບໍ່ໄດ້ຕິດຕາມ? ບໍ່ມີ ບໍ່ມີໂທລະສັບ. ໂອ້ ກໍບໍ່ໄດ້ຮູ້ເລີຍວ່າເຈັບໄປໃສມາໃສ. ບໍ່. ຕອນນີ້ບ່າວເຈັບໄປບ້ານຕອກສະໝິງ ໄກເດ້. ໂດຍ. ແລ້ວໄປເຮັດເຮືອນຢູ່ຫັ້ນ ເຮືອນພໍ່ເຖົ້າຕາບອດ ແມ່ເຖົ້າຕາບອດຢູ່ຫັ້ນ ໄປຜູ້ດຽວ. ມີຫຍັງຢາກຈະບອກລາວບໍ່? ເປັນຫ່ວງລາວບໍ່? ເປັນຫ່ວງ. ເວົ້າແດ່ ຈາກໃຈ ມີຄວາມໃນໃຈເວົ້າ. ເປັນຫ່ວງ ແລະກະຄິດຮອດ ຮັກແພງຄືເກົ່າ. ບໍ່ເຄີຍລືມ. ບໍ່ເຄີຍລືມເລີຍ. ໂດຍ. ນ້ອງລືມເລີຍດຸ ພີ່ນ້ອງເອີຍ ແລ້ວກະຍັງຄິດຮອດບ່າວເຈັບຄືເກົ່າຄືເດີມ ພີ່ນ້ອງເອີຍເນາະ. ນີ້ການເດີນທາງ ຖືວ່າໄກເດ້ ແຕ່ບ້ານທົ່ງຫວາຍໄປບ້ານຫ້ວຍດຳ ໄປເຮັດວຽກຢູ່ພຸ້ນ ແຕ່ເຊົ້າບໍ່ນີ້? ແຕ່ເຊົ້າ. ຈັກຊິຕັ້ງຊື່ຄລິບນີ້ແນວໃດເດ້ພີ່ນ້ອງເອີຍ. ເຈີນ້ອງເດີມລະຫວ່າງທາງ ບໍ່ຄິດບໍ່ຝັນວ່າຊິໄດ້ເຈີ ແຕ່ວ່າອາດຊິໄປຫາຕອນແລງ. ໂດຍ ຍິນດີຕ້ອນຮັບ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ກະເປັນເລື່ອງບໍ່ຄາດຄິດທີ່ແບບວ່າມາເຈີນ້ອງເດີມຄົນດັງເນາະ ລູກຮັກລູກຫາຂອງ FC ຫຼາຍໆຄົນ ພີ່ນ້ອງເອີຍ. ກະເຮັດເຮືອນແລ້ວ ບໍ່ໄດ້ຢູ່ເຮືອນ ບໍ່ໄດ້ຄິດຮອດບ້ານບໍ່? ຄິດຮອດ ແຕ່ບໍ່ເປັນຊິເຮັດຈັ່ງໃດ ຄັນບໍ່ເຮັດວຽກກໍບໍ່ໄດ້ກິນ. ບໍ່ໄດ້ກິນອີ່ຫຍັງ? ບໍ່ໄດ້ກິນເຂົ້າ. ຄັນບໍ່ເຮັດວຽກບໍ່ໄດ້ກິນເຂົ້າ. ໂດຍ ຕ້ອງທຳງານເພື່ອສຳບາຍອະນາຄົດຂ້າງໜ້າເຂົ້າມາ. ໂອ້ ຈ້ຳໆເດີ ໄມເດີ ມັນໄດ້ຍິນ. ແນວນີ້ເລີຍເດີມ. ນີ້ ສ່ວນນີ້ ນີ້ ຢ້ານ FC ເພິ່ນບໍ່ໄດ້ຍິນ. ຄືມື້ວານນີ້ອ້າຍຖ່າຍນີ້ FC ວ່າບໍ່ໄດ້ຍິນ ເພາະວ່າມັນຫ່າງໂພດເນາະ. ຢາກຈະບອກວ່າ ນ້ອງເດີມຄິດຮອດ FC ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ຄິດຮອດ ແລ້ວກະຮັກແພງຄືເກົ່າ ຄືເດີມ ບໍ່ເຄີຍລືມ ແລ້ວກະທາງທີມງານເບິດທຸກຄົນຮັກແພງຄືເກົ່າ. ເອົາດີໆ ດົນບໍ່ ອ້າຍບໍ່ໄດ້ໄປຫາ ຍັງຈື່ຊື່ພວກອ້າຍບໍ່? ຈື່. ໃຜແດ່? ອ້າຍເຈັບ ອ້າຍຕູນ ອ້າຍໂກ້ ນ້າບ່າວອານົງ ນ້າບ່າວຕຽງທອງ ນ້າບ່າວລີ ນ້າບ່າວຍາວ ອ້າຍເມກ. ເອີຍ ຈື່ໝົດພີ່ນ້ອງນະ. ແຕ່ວ່າກໍຄວາມຈຳຍັງດີພີ່ນ້ອງ ເຖິງແມ່ນວ່າເຮັດວຽກເຮັດງານກໍຕາມເນາະ ນ້ອງເດີມກໍຍັງ ມີແຕ່ໝາກອັນນີ້ເລີຍບໍ່ ຢູ່ໃນນີ້? ໂດຍ. ມີແຕ່ໝາກນີ້ເລີຍ? ໂດຍ. ຄັນໜຶ່ງເບິດລະ ເຕັມລົດຄືກັນ. ໂອ້ ສອງຄັນ ສອງຄັນເນາະ? ໂດຍ. ຄັນທີ່ກາຍໄປເມື່ອກີ້ກໍແມ່ນເນາະ? ໂດຍ. ໂອ້ ບ່າວຕູນຄິດວ່າບໍ່ແມ່ນ ແຕ່ກໍແມ່ນ. ໃຫ້ວຽງແກ້ວກັບອ້າຍວຽງແກ້ວໄປເກັບ ເຮົາປູກກາເຟ. ເວົ້າຄວາມຈິງເດ້ ບ່າວຕູນຄິດວ່າເປັນກິນນີ້ໝາກອັນນີ້. ບໍ່. ຄັນບໍ່ເປັນກິນກໍຄິດວ່າໄປສັບໆໃຫ້ໝູກິນ ບໍ່ແມ່ນເນາະ? ບໍ່ ມັນຄັນໝາກໂຕນີ້. ໂດຍ. ໂອ້ ໂທ້ ມັນປ່າເນາະ. ໂດຍ. ເອີ້ນວ່າມັນແກ້ວ ມັນແກ້ວປ່າ ແຕ່ມັນຄັນໂຕນີ້. ນີ້ ກະຂີ່ລົດໄປນຳ ຂີ່ເບິ່ງ ວິວທິວທັດໄປນຳ ພີ່ນ້ອງເອີຍ. ທາງເມືອບ້ານເອື້ອຍນ້ອງເດີມ ກໍຄືແບບນີ້ແຫຼະ ພີ່ນ້ອງເອີຍ. ຢ້ານແຕ່ເຫັນແຕ່ນ້ອງ ເຫັນແຕ່ວິວບ່າວຕູນກັບນ້ອງເດີມ. ເອົາຍິ້ມແດ່ ສະບາຍດີ ຊິຕັ້ງໜ້າປົກ. ອ້າຍມາຫາຊື່ໆເດ້ນ້ອງເດີມ. ໂດຍ ມາຫາຊື່ໆກໍດີໃຈແຮງ. ໂດຍ ໂດຍ ໂດຍ. ດີໃຈຢ່າງແຮງ. ດີໃຈຢ່າງແຮງ ເກົ່າຄືເກົ່າ ພີ່ນ້ອງເນາະ. ນີ້ກໍຄ່ຳແລ້ວພີ່ນ້ອງ ພໍດີຕອນ 4 ໂມງ. ອ້າຍຊິໄປໃສ? ອໍ ອ້າຍວ່າຊິໄປຫານ້ອງສາລີ. ເຮືອນນ້ອງສາລີຮອດໃສແລ້ວ? ອໍ ເຮືອນນ້ອງສາລີກໍກຳລັງດຳເນີນ ກັບທີມງານອ້າຍຊ່າງເຮົານີ້ແຫຼະ. ໂດຍ. ໄປນຳກັນບໍ່? ຈັກໜ້ອຍໄປຫາ. ຄາວຽກ. ຄາວຽກຫວາ? ໂດຍ ຢາກໄປແຕ່ວ່າຄາວຽກ. ເພາະວ່າບໍ່ມີມື້ວ່າງ ເຮົາໄປເຮັດວຽກມາຄ່ຳໆ ເພາະວ່າຕອນນີ້ລະເຮົາເມືອໄວ ຢາກຊັກເຄື່ອງແດ່. ອໍ ຊັກເຄື່ອງ. ໂດຍ ມີເວລາຮອດຊັກເຄື່ອງເລີຍ. ໂດຍ. ໃຫ້ບ່າວເຈັບຊັກໃຫ້ບໍ່? ໃຫ້. ທີ່ອ້າຍໄດ້ຍິນນ້ອງຖາມຫານ້ອງສາລີເມື່ອກີ້ນີ້ກໍດີໃຈເດ້. ນ້ອງເປັນຫ່ວງນ້ອງສາລີບໍ່? ເປັນຫ່ວງ. ເດີມເປັນຫ່ວງນ້ອງສາລີ ເປັນຫ່ວງແທ້ບໍ່? ໂດຍ ເປັນຫ່ວງ ເພາະວ່າຊ່ວງນີ້ຝົນຕົກ ບໍ່ເປັນບໍ່ພື້ນຊິຢູ່ໃສ ເຮືອນໂຕເກົ່າກະບໍ່ເປັນ ເວົ້າພາສາລາວແນວໃດ. ເຮືອນໂຕເກົ່າມັນ ເວລາຝົນຕົກມັນຮົ່ວ. ໂດຍ. ນ້ຳມັນຮົ່ວໃສ່. ໂດຍ ຕອນ ເຮັດຕອນນ້ອງສາລີບໍ່ມີບ່ອນຢູ່. ໂດຍ ຢາກໃຫ້ເຮືອນນ້ອງສາລີແລ້ວໄວໆ. ອໍ ຄັນຊັ້ນກໍຂໍແດ່ ຂໍນຳ FC ຂໍ ຂໍພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ຊ່ວຍເຫຼືອນ້ອງສາລີແດ່ເດີ ຕອນສົງສານ ຊ່ວງນີ້ຝົນຕົກ ຢາກໃຫ້ນ້ອງສາລີໄດ້ເຮືອນໃໝ່ໆ ໄວໆ. ຈາກໃຈບໍ່ນີ້? ຈາກໃຈ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ໂດຍ ໂດຍ ໂດຍ. ເບື້ອງໄມ້ມັນເບື້ອງນັ້ນບໍ່? ຢ້ານຖືກບັງ. ໄດ້ແລ້ວ ກໍຊິໄດ້ຍິນສຽງຢູ່. ຮອດໃສແລ້ວນີ້ ນ້ອງເດີມ ຮອດໃສແລ້ວ? ຊິຮອດບ້ານແລ້ວບໍ່? ຊິຮອດແລ້ວ. ເນາະ ກະຕື່ນເຕັ້ນ ບ່າວຕູນເອງກໍຮູ້ສຶກຕື່ນເຕັ້ນ ໄດ້ມາເຈີນ້ອງເດີມ ໂດຍທີ່ເຮົາບໍ່ຄິດວ່າຊິໄດ້ເຈີລະຫວ່າງທາງຈັ່ງຊີ້ ພີ່ນ້ອງເອີຍ. ກະຕັ້ງໃຈຢູ່ວ່າມື້ແລງນີ້ກໍວ່າຊິໄປຫານ້ອງເດີມ. ພໍດີມື້ວານນີ້ກໍອ້າຍໄດ້ທັກຫານ້ອງແມ່ນບໍ່? ໂດຍ. ທັກວ່າຢູ່ບ້ານບໍ່? ນ້ອງຕອບວ່າບໍ່ແມ່ນ ແລ້ວບໍ່ໄດ້ຢູ່ບ້ານອາລີງເນາະ ມາຢູ່ບ້ານທົ່ງຫວາຍ. ພໍດີຄິດວ່າຊິແວະມາຫາ. ສອງສາມມື້ຫຼັງນີ້ພວກອ້າຍກໍໄປພຸ້ນ ໄປບ້ານຕອກສະໝິງ ບໍ່ໄດ້ມາຫານ້ອງສາລີ. ອ້າຍກໍດົນແລ້ວບໍ່ໄດ້ໄປຫານ້ອງສາລີເນາະ ພີ່ນ້ອງເອີຍ. ກໍຊິຖ່າຍທິວທັດພີ່ນ້ອງ. ຍັງອີກປະມານຈັກກິໂລຈຶ່ງຮອດບ້ານ? ຍັງ 300 ກິໂລ. 300 ພີ່ນ້ອງເອີຍ ຍັງ 300 ກິໂລ. ປາດໂທ້ 300 ກິໂລ. ເອົາດີໆ 300 ກິໂລ. ໂດຍ. ເອົາດີໆ ບໍ່ແມ່ນ 300 ກິໂລ ຍັງອີກ 3 ກິໂລ 3 ກິໂລແມັດ. ຍັງອີກ 3 ກິໂລແມັດກໍເອີ້ນ 3 ກິໂລແມັດ. 300 ກິໂລກໍແມ່ນ ແຕ່ມັນໄກ 300 ກິໂລກໍແຕ່ນີ້ຮອດສະຫວັນພຸ້ນເດ້ ຮອດບ້ານອ້າຍຕຽງພຸ້ນເດ້. ໂດຍ. 300 ກິໂລ. ຄິດຮອດນ້າບ່າວຕຽງທອງ ຢາກໃຫ້ນ້າບ່າວຕຽງທອງກັບມາຫານ້ອງເດີມອີກ ແລ້ວກໍທາງທີມງານ ແລ້ວກໍທາງນ້ອງສາລີ ຄິດຮອດ. ຊິໄປຈັ່ງໃດເປັນ ນ້ອງລະໄປເຮັດວຽກເຮັດງານ. ກະຊິພະຍາຍາມພັກຈັກມື້ໜຶ່ງ ຖ້ານ້າບ່າວຕຽງທອງມາ. ສົມມຸດວ່າອ້າຍຕຽງທອງເພິ່ນມາແບບບໍ່ມີຫຍັງເລີຍ ເຮັດຈັ່ງໃດ? ບໍ່ມີຫຍັງກໍບໍ່ເປັນຫຍັງ ດີໃຈ ດີໃຈ ຂໍແຕ່ໄດ້ເຫັນລະ ໜ້າລາວ. ໂດຍ. ຢ່າໄຫ້ເດ້ ຄືສາວນະເດ້. ຄິດຮອດສາວນະບໍ່? ຄິດຮອດ. ເອົາດີໆ ຈາກໃຈ. ຄິດຮອດ. ຈາກໃຈ. ໂດຍ. ເປັນໝູ່ກັນໄດ້ບໍ່ກັບສາວນະ? ໄດ້. ພີ່ນ້ອງເນາະ ເນາະ ຕອນນີ້ກໍກຳລັງລົງຄ້ອຍຢູ່ພີ່ນ້ອງເອີຍ ຢາກຫວາດສຽວຢູ່ເສັ້ນທາງກໍໄດ້ເນາະ ແຕ່ກໍໄຄແນ່ຢູ່ວ່າເປັນທາງຢາງແລ້ວ ບໍ່ຄືແຕ່ກີ້ເປັນທາງແດງພີ່ນ້ອງເນາະ ກໍໄຄແນ່ແລ້ວດຽວນີ້. FC ນ້ອງເດີມ ມາເຫັນນ້ອງເດີມນະຄັບ ເບິ່ງເລີຍ ເຂົາຮູ້ເບິດເດ້ນ້ອງເດີມເຈົ້າ. ໂດຍ. ອ້າຍກັບບ່າວເຈັບນີ້ໄປແຖວບ້ານທົນນ້ອຍ ບ້ານທົນໃຫຍ່ ອູ້ ເຂົາຮູ້ເບິດ ນ້ອງເດີມ ບ່າວເຈັບ ນ້ອງເດີມ ບ່າວເຈັບ ເຂົາວ່າ ບ່າວຕູນນີ້ເຂົາບໍ່ຮູ້ ແປກເນາະ ຄົນບໍ່ດັງ. ອີດາ. ໂອ້ ຊິຈອດຖິ້ມອັນນີ້ບໍ່? ໂດຍ. ຈອດ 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 ສະເດັດຖ່າຍເລີຍ ຕອນຖິ້ມ ສຽບໃສ່ເລີຍນ້ອງເດີມ. ເອົາ ຊິເຮັດຫຍັງແດ່ນ້ອງເດີມ? ຊິເອົາໝາກຕົວນີ້ໄປຖິ້ມ. ໂອ້ ເອົາໝາກອັນນີ້ຖິ້ມ. ໂດຍ. ໝາກປານ ໝາກອາປານ ພີ່ນ້ອງເອີຍ ອັນນີ້ຄືພາສາທາງທ້ອງຖິ່ນວ່າໝາກອາປານ ແຕ່ບໍ່ຮູ້ວ່າພາສາລາວ ບ່າວຕູນກໍບໍ່ຮູ້ຊິເອີ້ນວ່າໝາກຫຍັງ ອ້າຍບໍ່ໄດ້ຊ່ອຍເດ້. ໂດຍ ບໍ່ຊ່ອຍກໍບໍ່ເປັນຫຍັງ. ຖ່າຍຄລິບກໍດີໃຈ ໃຫ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ໂອ້ ກໍດີໃຈ. ຝາກກົດໄລກົດແຊແດ່ເດີ ເປັນກຳລັງໃຈ. ຍິ້ມເລີຍນ້ອງເດີມເນາະ. ສະບາຍດີທຸກຄົນເດີ ເມື່ອກີ້ບໍ່ໄດ້ສະບາຍດີ. ສະບາຍດີເດີ ເອື້ອຍນ້ອງເດີມ. ໂດຍ ສະບາຍດີ. ໂດຍ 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 ໂດຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ເມື່ອຍ. ໂອ້ ເອົ້າ ຊິຖິ້ມໃສ່ນີ້. ບໍ່ຖອຍກໍໄດ້ ຍູ້ກໍໄດ້. ຊິຖອຍບໍ່? ເອົາ ນ້ອງເດີມ ນ້ອງເດີມ ອ້າຍເຈົ້າຊິຖອຍ. ປາດໂທ້ ພີ່ນ້ອງ ໂຫດແທ້ນ້ອງເດີມ. ປະໂປ ບໍ່ໜັກບໍ່ເດີມ? ໜັກ. ໂອ້ໂຫ ແຫ່ງຕອນນັ້ນແບກມັນເປັນສອບ ສອບໃຫຍ່ໆ ມັນໂຕເຮົາຍັງບໍ່ທັນໄດ້ຕາກໄດ້ປັ່ນ. ໂຕນ້ອຍໆນີ້ ໂຕນ້ອຍໆນີ້ກໍແບກຂອງໜັກໄດ້ຢູ່ພີ່ນ້ອງ. ບໍ່ທຳມະດາພີ່ນ້ອງເນາະ. ຕອນນີ້ກໍຖອຍລົດມາພີ່ນ້ອງ ເພາະວ່າມັນ ໂຕຢູ່ໃນສອບນີ້ສະບາຍຢູ່ເນາະ ແຕ່ວ່າໂຕຢູ່ໃນ ນ້ອງເດີມໄປຈັບເບິ່ງ. ພໍແລ້ວ ພໍແລ້ວ ຖິ້ມຢູ່ເຂດນີ້ກໍໄດ້ນະ. ນີ້ບໍ່ແມ່ນດິນອັນນັ້ນແຫຼະ ນີ້ຖິ້ມໄດ້ລະຄິດວ່າ. ຢູ່ນີ້ແຫຼະ ເດີມໆ ຖິ້ມໂລດ. ໂອ້ຍ ນ້ອງເດີມ ໄມ່ທຳມະດາ. ເຄຍ. ແດກກະສາບຮ້ອນຈັກ. ໄປ ຮຽບຮ້ອຍ ຄັນນັ້ນແລ້ວແຫຼະ ຄັນນັ້ນແລ້ວແລ້ວບໍ່? ຄັນນັ້ນແລ້ວແລ້ວບໍ່? ໄປ. ເນາະເອີຍ. ເມື່ອຍບໍ່? ເມື່ອຍ ແຕ່ມີກຳລັງໃຈ. ໂອ້ ມີກຳລັງໃຈ. ອ້າຍຕູນໄປຖ່າຍ. ໄປ ໄປ. ລົດ. ໄປ. ໄປເລີຍ. ຂອງດີມີປະໂຫຍດ ມີປະໂຫຍດຊະບໍ່ນີ້? ເຂົາເອີ້ນໝາກຫຍັງນີ້? ໝາກອາປຣານ. ປຣານ. ແມ່ນ. ແຕ່ຄວາມລາວບໍ່ຮູ້ແນວໃດ. ໝາກມັນແກ້ວ. ມັນແກ້ວ. ມັນແກ້ວປາ ກິນບໍ່ໄດ້. ກິນແລ້ວຮູ້ສຶກຄັນ. ກິນແລ້ວແຫຼະ ມີກຳລັງເພີ່ມຂຶ້ນຫຼາຍ. ກຳລັງສຳລັບມັນຄັນໄດ໋ນີ້ ມັນຄັນເດ້. ເວົ້າຫຼິ້ນຊື່ໆ. ໂອ້ ສະແດງວ່າແຕ່ລະເທື່ອກໍມາຖິ້ມຢູ່ນີ້ ຄືເຫັນກົກຫັ້ນ ມີເຄືອຫັ້ນ. ແມ່ນ. ພີ່ນ້ອງເນາະ ອັນນີ້ແມ່ນເປັນ ເອີ້ນວ່າພີ່ອ້າຍຂອງນ້ອງເດີມ. ອ້າຍຂອງນ້ອງເດີມ. ແລ້ວພວກນີ້ເດ້ ຫຼານບໍ່? ຫຼານນະ. ຫຼານ ລູກຂອງ ເອື້ອຍ. ເອື້ອຍນະ. ນີ້ແມ່ນພີ່ອ້າຍຂອງນ້ອງເດີມ ກໍຄື ເມື່ອຂີ່ລົດ. ຂີ່ລົດບໍ່? ໂອເຄ ແລ້ວແລ້ວເນາະ. ໂດຍ ໂອເຄ ໄປ. ໄປ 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 ເດີນທາງຕໍ່ພີ່ນ້ອງເອີຍ ເດີນທາງ ເດີນທາງ ເດີນທາງຕໍ່ພີ່ນ້ອງ ເດີນທາງຕໍ່. ໂອເຄ ໄປ let's go. ເອົາເດີ ອ້າຍກິນນ້ຳ. ນ້ຳຫຍັງ? ນ້ຳ ນ້ຳ. ອ້າຍບໍ່ໄດ້ເມື່ອຍເດ້ ນ້ອງຫັ້ນເມື່ອຍ ນ້ອງກິນແມ້ ກິນໂລດ ນ້ອງເມື່ອຍ. ເອົາ. ອ້າວ ຂອບໃຈ ຂອບໃຈ ຂອບໃຈ. ນ້ອງໄດ້ບໍ່ກິນບໍ່? ກິນ. ເອົາ ຈັບກ້ອງໃຫ້ອ້າຍແດ່ ກິນ. ນ້ອງເດີມ ເອົານ້ຳໃຫ້ກິນ ບໍ່ມີຈອກ ກິນແບບນີ້ເລີຍ. ເຢັນສົດຊື່ນພີ່ນ້ອງເອີຍ ນ້ຳນ້ອງເດີມ ນ້ອງເດີມມີນ້ຳໃຈ ເອົານ້ຳໃຫ້ກິນ. ສະບາຍດີເດີ FC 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 ນ້ອງເດີມ. ເອົ້າ ບໍ່ໄດ້ເຫັນຕອນນ້ອງເດີມກິນນ້ຳຊ້ຳ ທາຍ FC. ອ້າຍຕູນທັກທາຍ FC ນ້ອງເດີມກິນ. ທັກທາຍ FC ນ້ອງເດີມ. ໂອ້ຍ ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຈະຖ່າຍບັນຍາກາດ ບັນຍາກາດຕອນມາບ້ານຂອງນ້ອງເດີມ ລົດສອງຄັນ ນັ່ງຕາມມາ. ສະບາຍດີເດີ. ລົມພັດປ່ອຍໆ ພັດໃບກາເຟ ພັດມາຫານ້ອງເດີມ ໄປຫາບ່າວເຈັບ. ຮອດແລ້ວ ເພິ່ນຮອດບ້ານແລ້ວ ພຸ້ນ ຊິຮອດບ້ານທົ່ງຫວາຍແລ້ວ. ເອົ້າ ຄືບໍ່ລົງເລກ 3 ເລີຍ? ມັນຄອຍທາງ. ມັນແນວໃດ? ມັນແນວໃດ? ມັນຄອຍທາງ. ມັນຄອຍທາງ. ພີ່ນ້ອງເອີຍ ມັນບໍ່ແມ່ນມັນຄອຍທາງເດີ. ຮອດບ້ານແລ້ວພີ່ນ້ອງ. ບໍ່ຫຼາຍຍ້າຍຫ່າງ. ໂອ້ ບ້ານນ້ອງເດີມ ບໍ່ແມ່ນ ບ້ານເອື້ອຍນ້ອງເດີມ. ນ້ອງເດີມກະບໍ່ມີເວລາເບິ່ງແຍງຕົວເອງ. ດຳເດ້ນີ້ ດຳແຮງເດ້. ບໍ່ວິລີເດ້ນີ້ ດຳແຮງເດ້. ເບິ່ງແຍງຕົວເອງແດ່ເດີ. ໂດຍ. ວຽກກະເຮັດ ດູແລຕົວເອງກໍດູແລແດ່ ຈັກໜ້ອຍ FC ຊິຕົກໃຈ ບໍ່ໄດ້ເຫັນ ເອົ້າ ຜູ້ໃດນີ້ ອັນນີ້ແມ່ນໃຜ? ເບິ່ງ ຮອດບ້ານແລ້ວພີ່ນ້ອງ. ເລີກວຽກກະລະພາຫຼານອາບນ້ຳເບິ່ງຫຼານລູກເອີຍ. ເອີ ຈັກໜ້ອຍບໍ່? ໂດຍ ແຕ່ລະເທື່ອ ຕອນນັ້ນ ຕອນນັ້ນ ໂດຍ ແຕ່ລະເທື່ອ ຕອນນັ້ນ ຕອນນັ້ນ ແຕ່ລະເທື່ອ ບໍ່ແມ່ນຕອນນັ້ນ ຕອນນັ້ນ ແຕ່ລະເທື່ອນີ້ແບບວ່າອາບນ້ຳແລ້ວກໍເບິ່ງຫຼານ. ໂດຍ ພາຫຼານອາບນ້ຳ ເບິ່ງຫຼານ. ຫຼານນ້ອຍໃຫ້ເອື້ອຍເບິ່ງເອງ. ໂອ້ ຫຼານໂຕ ມີຫຼານສອງຄົນລະ. ໂດຍ. ໂອ້ ສະແດງວ່າລູກເອື້ອຍສອງຄົນ. ຢ້ານ FC ຊິວ່າ ເອົ້າ ຈັ່ງໃດຄືຂີ່ລົດນຳກັນໄດ້ເນາະ? ກໍຄືລົດຂອງບ່າວຕູນນີ້ແມ່ນມີນຳ ນຳປ້າ. ປ້າບໍ່? ປ້ານ້ອງເດີມ ໃຫ້ປ້ານ້ອງເດີມເປັນຄົນຂີ່ມາກ່ອນເລີຍ ແລ້ວບ່າວຕູນກໍຂີ່ລົດອີແຕັກມາເນາະ. ບ່າວຕູນກໍໄດ້ຖ່າຍນ້ອງເດີມ ແລ້ວກໍຂີ່ລົດອີແຕັກນີ້ມາ. ສຳລັບລົດຈັກກະຍານຂອງບ່າວຕູນນີ້ແມ່ນນຳປ້າບ່າວເດີມ ເອີຍ ນຳປ້ານ້ອງເດີມ ບໍ່ແມ່ນບ່າວເດີມ ນຳປ້ານ້ອງເດີມ ພີ່ນ້ອງເນາະ. ກະຕອນແລກບອກໃຫ້ນ້ອງເດີມໄດ້ຖ້າຢູ່ນີ້ FC ທັກທາຍກ້ອງ FC. ອ້າຍຕູນ ຈັກໜ້ອຍມາຫຼິ້ນນຳນ້ອງເດີມເດີ ບໍ່ມີຫຍັງກິນ ແຕ່ໃຈຢາກມາຫາ. ຫຼິ້ນຢູ່ໃສ? ຢູ່ເຮືອນເອື້ອຍ ແລ້ວກໍທາງທີມງານເບິດທຸກຄົນ ທາງພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ທາງ FC ເບິດທຸກຄົນ ມາຫຼິ້ນ ມາຢ້ຽມມາຢາມນ້ອງເດີມ. ຄືຊວນຫຼາຍຄົນແທ້ ຄັນເຂົ້າໄປເບິດຄົນນີ້ ຊິຈັ່ງໃດ ບໍ່ເຕັມເຮືອນບໍ່? ເຕັມກໍເຕັມ. ພີ່ນ້ອງເອີຍ ອັນທາງປ້ານ້ອງເດີມບໍ່ໄດ້ຖ້າບ່າວຕູນຢູ່ນີ້ ໄປຖ້າຢູ່ເຮືອນ ຈຳເປັນບ່າວຕູນກໍຊິໄດ້ໄປຫາຢູ່ເຮືອນເລີຍ ພີ່ນ້ອງເນາະ. ໄປ ໄປ ໂອເຄ ທຸກຄົນເອີຍ ມັນຈະໄປເຈີກັນຢູ່ເຮືອນເອື້ອຍນ້ອງເດີມ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ ຮອດເຮືອນນ້ອງເດີມແລ້ວ. ເຂົ້າໄດ້ບໍ່? ບໍ່ໄດ້ ເຂົາຕາກອັນນັ້ນ. ໄປ ຍ່າງເອົາຊັ້ນເຮົາ ຄືຊິໄດ້ຢູ່ນີ້ທາງນີ້. ບໍ່ຮູ້ຄືກັນ. ຄ່ອຍໆເດີ ຄ່ອຍໆເດີ ຊ້າໆເດີ. ຊ້າໆເດີ ຊ້າໆເດີ. ຮອດແລ້ວພີ່ນ້ອງ ຮອດເຮືອນນ້ອງເດີມແລ້ວ ຮອດເຮືອນນ້ອງເດີມແລ້ວເນາະ. ເຮືອນເອື້ອຍ ເຮືອນເອື້ອຍນ້ອງເດີມເນາະ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ ຮອດແລ້ວເນາະ. ມື້ນີ້ວັນເກີດບ່າວໂກ. ໂດຍ ອ້າຍໂກຢູ່ໃສຕອນນີ້? ກໍຊິແມ່ນຢູ່ບ້ານນ້ອງສາລີ ຊິໄປບໍ່? ໄປ ຄັນຍັງອ້າຍໂກ ອໍ ຊິພະຍາຍາມ. ຄັນບ່າວໂກຍັງຢູ່ເຮືອນນ້ອງສາລີ ນ້ອງຊິໄປ. ໂດຍ. ຊິໄປເຊີໄພວັນເກີດບ່າວໂກ. ໂດຍ. ໂອເຄພີ່ນ້ອງ ໂອເຄ ຄັນຊັ້ນແຫຼະ ຮອດເຮືອນຮອດຊານແລ້ວ ອ້າຍຊິໄປພຸ້ນກ່ອນ. ໂດຍ. ໄປເຮືອນນ້ອງສາລີກ່ອນ. ໂດຍ. ຂອບໃຈເດີ. ໂດຍ. ຂອບໃຈເດີ ຂອບໃຈ ໃຫ້ຂີ່ລົດນຳ ຂອບໃຈເດີ. ຂອບໃຈ ຂອບໃຈ ຂອບໃຈເດີ. ໂດຍ ເດີນທາງປອດໄພ. ໂດຍ ໂດຍ ໄປກ່ອນ. ໂອເຄ ທຸກຄົນເອີຍ ເນາະ ກໍມາພົບມາພໍ້ນ້ອງເດີມ ເປັນເລື່ອງບັງເອີນ ລາວມາແຕ່ສວນ ພີ່ນ້ອງເນາະ ກໍໄດ້ຖ່າຍບັນຍາກາດການເດີນທາງຂອງນ້ອງເດີມ ມາແຕ່ສວນ ຮອດບ້ານ ຮອດເຮືອນ ຮອດຊານແລ້ວ ປອດໄພ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ ໄປຫານ້ອງສາລີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີເນາະ ເຈີກັນບ້ານນ້ອງສາລີ ບາຍບາຍ.